ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈມາເປີດຄລິບຢູ່ທີ່ນ້ຳຕົກຕາດກວາງຊີພີ່ນ້ອງ. ພໍດີມື້ນີ້ມີໂອກາດມາທີ່ນ້ຳຕົກຕາດກວາງຊີ, ມື້ນີ້ກໍຄືວັນທີ 7 ເດືອນ 1 ປີ 2026 ພີ່ນ້ອງ. ລອງມາເບິ່ງບັນຍາກາດຢູ່ທີ່ນ້ຳຕົກຕາດກວາງຊີກັນວ່າຈະເປັນແນວໃດ. ນັກທ່ອງທ່ຽວຫຼາຍບໍ່? ແລ້ວນ້ຳຢູ່ຕາດກວາງຊີຫຼາຍປານໃດ? ງາມສ່ຳໃດເນາະພີ່ນ້ອງ? ມາເບິ່ງນຳກັນ. ແຕ່ວ່າມື້ນີ້ຮູ້ສຶກວ່າເຢັນໆ ໜາວໆ ໜ້ອຍໜຶ່ງ, ບໍ່ມີແດດ. ຕັ້ງແຕ່ຕອນເຊົ້າບໍ່ມີແດດພີ່ນ້ອງ. ຕອນນີ້ກໍບ່າຍ 2 ໂມງພີ່ນ້ອງ, 2 ໂມງ 2 ໂມງເຄິ່ງແລ້ວເນາະ. ເຂດນີ້ແມ່ນເຂດສູນອະນຸລັກໝີ. ມາເບິ່ງວ່າມີຢູ່ເຂດນີ້ບໍ່? ສົງໄສນອນຫຼັບໝົດລະ. ປາໂທ້ພີ່ນ້ອງ, ແມງມຸມ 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 ແມງມຸມຍັກນະ, ໂຕໃຫຍ່ໆ ເລີຍ. ໝີກະມີຫຼາຍສາຍພັນເນາະ, ທີ່ວ່າໝີມີຢູ່ໃນລາວກໍຄືໂຕນີ້ ໝີດວງຕາເວັນ ແລ້ວກະໝີດຳອາຊີເນາະ. ແຕ່ວ່າຢູ່ສູນອະນຸລັກຕາດກວາງຊີນີ້ ຕອນນີ້ມີຢູ່ 19 ໂຕ. ເພິ່ນບໍ່ປ່ອຍອອກມານະ, ສ່ວນໃຫຍ່ຕອນນີ້ຍັງຂັງຢູ່ໃນ. ດຽວຈະພາໄປເບິ່ງນ້ຳຕົກຕາດກວາງຊີບາດນີ້ພີ່ນ້ອງ. ຖືວ່າງຽບໆ ໄປ ຖືວ່າບໍ່ເຫັນຄົນ. ເຂົ້າມາແລ້ວກະເຢັນຈ້ອຍເລີຍພີ່ນ້ອງ, ອາກາດເຢັນໆ ເພາະວ່າບໍ່ມີແດດ. ຕອນນີ້ຢູ່ທີ່ປະມານ 20 ອົງສາເຊລຊຽສ. ນີ້ເລີຍພີ່ນ້ອງ, ຮອດແລ້ວ ນ້ຳຕົກຕາດກວາງຊີ. ສີນ້ຳນີ້ອອກເປັນສີຟ້າເລີຍລະພີ່ນ້ອງ, ສີຟ້າຂຽວມໍລະກົດເນາະ. ຈຸດນີ້ສາມາດອາບນ້ຳໄດ້, ແຕ່ວ່າຕອນນີ້ອາດຈະໜາວເກີນໄປ, ບໍ່ມີຜູ້ໃດອາບເນາະ. ດຽວຈະພາຍ່າງຂຶ້ນໄປຈົນຮອດເທິງພຸ້ນພີ່ນ້ອງ, ເບິ່ງບັນຍາກາດໄປນຳກັນ. ນັກທ່ອງທ່ຽວກໍຖືວ່າຫຼາຍຢູ່ພີ່ເນາະ, ຫຼາຍຢູ່, ແຕ່ວ່າຫຼັກໆ ກໍຄືເປັນນັກທ່ອງທ່ຽວຈີນຕອນນີ້. ກະຈະມີແບບເປັນຊັ້ນໆ ຂຶ້ນໄປເນາະ. ເຂດນີ້ກໍສາມາດອາບນ້ຳໄດ້ຢູ່ ສາມາດອາບນ້ຳໄດ້ ແຕ່ວ່າບໍ່ມີຄົນອາບ ກໍຄືໜາວເກີນໄປ ບວກກັບບໍ່ມີແດດເນາະ. ຈຸດນີ້ຖືວ່າເປັນຈຸດ ເປັນວັງທີ່ວ່າເລິກກ່ອນໝູ່ກໍວ່າໄດ້ພີ່ນ້ອງ ຢູ່ທາງໜ້ານີ້. ແຕ່ວ່າຕອນນີ້ເພິ່ນບໍ່ໃຫ້ເຂົ້າເນາະ, ຍັງຢູ່ໃນການກໍ່ສ້າງເຂດທາງໜ້ານີ້ເນາະ. ກໍຖືວ່າມີນ້ຳອອກມາທຸກບ່ອນທຸກທີ່ເລີຍພີ່ນ້ອງ, ຈະມີນ້ຳຕົກ ຟາກນີ້ກໍມີເຊັ່ນກັນ ແຕ່ວ່ານ້ຳອາດຈະບໍ່ຫຼາຍປານໃດຊ່ວງນີ້ ແຕ່ກໍຍັງສວຍງາມຢູ່. ລະດູຝົນເຂດນີ້ນີ້ນ້ຳຖ້ວມໝົດແຫຼະ. ຄວາມຈິງແລ້ວນັກທ່ອງທ່ຽວຫຼາຍໆ ພີ່ນ້ອງ ແຕ່ວ່າເນື່ອງຈາກວ່າເຂດຕາດກວາງຊີນີ້ກວ້າງພໍສົມຄວນ ກໍເລີຍວ່າແຈກຢາຍກັນຢູ່ ແລ້ວກໍເຮັດໃຫ້ບໍ່ແອອັດເນາະ. ຖືວ່ານັກທ່ອງທ່ຽວເຕັມເລີຍລະ. ເຂດນີ້ກໍງາມເຊັ່ນກັນ. ຢູ່ທາງໜ້ານີ້ກໍເປັນອີກຈຸດທີ່ວ່າທ່ານສາມາດລົງອາບນ້ຳ ຫຼິ້ນນ້ຳໄດ້. ມື້ນີ້ບໍ່ມີແດດນະ, ບາງມື້ທີ່ວ່າມີແດດນີ້ ອາກາດກໍຈະອຸ່ນແດ່ໜ້ອຍໜຶ່ງ, ກໍຈະມີຄົນອາບນ້ຳຢູ່, ແຕ່ກໍຍັງມີພີ່ນ້ອງ ແຕ່ກໍຍັງມີຄົນອາບນ້ຳຢູ່. ເຫັນຄົນດຽວເນາະ. ຖືວ່າຈຸດທີ່ວ່າທ່ານສາມາດອາບນ້ຳໄດ້ກໍມີແຕ່ສຸດຢູ່ນີ້ເນາະ, ຕັ້ງແຕ່ລຸ່ມພຸ້ນຂຶ້ນມາ ມາສຸດຢູ່ນີ້. ຫຼັງຈາກນີ້ບໍ່ສາມາດອາບນ້ຳໄດ້ເນາະ ທາງເທິງ. ວ້າ ບ່ອນນີ້ແໜ້ນເລີຍ. ຫຼາຍຄົນກໍມາຢຸດຢູ່ຈຸດນີ້ ຖ່າຍຮູບກັບຕົ້ນໄມ້ໃຫຍ່ເນາະ. ຕົ້ນໄຮ. ຕົ້ນໄຮໃຫຍ່ເລີຍພີ່ນ້ອງ, ໜ້າຈະຫຼາຍຮ້ອຍປີຢູ່ອາຍຸ. ບາງຄົນກໍຂຶ້ນໄປເທິງພຸ້ນ, ຂຶ້ນຕົ້ນໄມ້ຖ່າຍຮູບ. ປາ ມາເຖິງທີ່ແໜ້ນພີ່ນ້ອງ, ແໜ້ນເລີຍ ນັກທ່ອງທ່ຽວຫຼາຍ, ມີຢູ່ທຸກແຈທຸກມຸມນະ. ແລ້ວຈຸດທາງໜ້ານີ້ກໍເປັນອີກຈຸດໜຶ່ງທີ່ວ່າມີນ້ຳຕົກທີ່ວ່າສວຍງາມເນາະ, ບໍ່ສູງແຕ່ວ່າງາມພີ່ນ້ອງ. ແບບນີ້ເລີຍ ງາມໆເນາະ, ເປັນຊັ້ນເປັນຊັ້ນ ປານເຮັດເອົາພີ່ນ້ອງ. ດຽວຈະພາຂຶ້ນໄປຮອດເທິງພຸ້ນພີ່ນ້ອງເອີຍ, ພາຂຶ້ນໄປຈົນຮອດຈຸດສູງສຸດຂອງນ້ຳຕົກຕາດກວາງຊີ. ອຸ່ນໃຈອາດຈະບໍ່ຂຶ້ນໄປຈຸດສູງສຸດເນາະ, ອາດຈະໄປຢູ່ທາງໜ້າເນາະ, ບ່ອນຂົວ ເຂດຂົວ ຈຸດນ້ຳຕົກທີ່ໃຫຍ່ທີ່ສຸດຫັ້ນແຫຼະພີ່ນ້ອງ. ນ້ຳຕົກຕາດທີ່ວ່າໃຫຍ່ສຸດກໍຄືຢູ່ທາງໜ້າພຸ້ນເນາະ, ໃກ້ຈະຮອດລະ ໃກ້ຈະຮອດແລ້ວ. ຄັນວ່າຕາດກວາງຊີນີ້ບໍ່ກວ້າງ ຖືວ່າຄົນນີ້ຄວາມຊິແອອັດແລ້ວເນາະ. ຂະໜາດວ່າກວ້າງ ກວ້າງຂະໜາດນີ້ກໍຍັງວ່າແອອັດລະພີ່ນ້ອງ. ເບິ່ງນັກທ່ອງທ່ຽວນີ້ກໍຈະແຈກຍ້າຍກັນມາຮອດເທິງພີ້. ຕ້ອງໄດ້ຍ່າງຂຶ້ນມາຈົນສຸດ ເພາະວ່ານ້ຳຕົກທີ່ວ່າງາມທີ່ສຸດກໍຄືຢູ່ທາງໜ້ານີ້. ເຂດນີ້ຖືວ່າອາບນ້ຳບໍ່ໄດ້ແລ້ວພີ່ນ້ອງ, ເຂດນີ້ນະ ບໍ່ໃຫ້ອາບນ້ຳເນາະ, ເພິ່ນບໍ່ອະນຸຍາດໃຫ້ອາບນ້ຳ. ແຕ່ບໍ່ຊັ້ນນີ້ມັນຈະເສຍຄວາມງາມເນາະ. ນີ້ເລີຍພີ່ນ້ອງ ຢູ່ທາງໜ້ານີ້ ຈຸດນ້ຳຕົກທີ່ວ່າສູງສຸດຂອງຕາດກວາງຊີ. ແຕ່ວ່າຫຼັກໆກໍຄືໄປຢູ່ຂົວຫັ້ນແຫຼະເນາະ ຈະໄດ້ມຸມທີ່ວ່າດີທີ່ສຸດເນາະ. ໂອ້ ງາມຫຼາຍ ງາມຫຼາຍ ຖືວ່າມື້ນີ້ບໍ່ມີແດດກໍງາມໄປອີກແບບເນາະ. ດຽວພາໄປຂຶ້ນໄປຢູ່ຂົວຫັ້ນເບິ່ງພີ່ນ້ອງ. ປາດໂທ້ ພີ່ນ້ອງ ຂຶ້ນມາເຖິງພີ້ກະຊິປະມານນີ້ ກະຖືວ່າແໜ້ນເລີຍເນາະ ໂດຍສະເພາະຂົວ ເພາະວ່າຂົວເປັນຈຸດທີ່ວ່າສາມາດເບິ່ງນ້ຳຕົກຕາດນີ້ເຫັນໝົດເລີຍ ກະເປັນຈຸດທີ່ວ່າຖ່າຍຮູບງາມທີ່ສຸດຫັ້ນແຫຼະເນາະ ກະເລີຍວ່າແໜ້ນຫຼາຍຄົນເລີຍພີ່ນ້ອງ. ຢ່າເຂົ້າມາຫຼາຍເກີນໄປເດີພີ່ນ້ອງເອີຍ ເຫັນຂົວອ່ອນໆເນາະ ຢ້ານຮັບນ້ຳໜັກບໍ່ໄຫວ. ແຕ່ວ່າຕອນນີ້ນ້ຳຕົກຕາດນີ້ງາມຫຼາຍ ຍອມຮັບວ່າງາມ ເຖິງວ່ານ້ຳຈະນ້ອຍລົງຕື່ມ ກະງາມນະ. ນ້ຳນີ້ກໍຈະແຫ້ງລົງໄປເລື້ອຍໆ ຊ່ວງລະດູແລ້ງ ແຕ່ວ່າກໍຈະບໍ່ແຫ້ງລົງໄປຫຼາຍກວ່ານີ້ ກໍຈະຍັງມີນ້ຳຕະຫຼອດປີ. ງາມຫຼາຍ ບັນຍາກາດດີເລີຍ ເພາະວ່າຕອນນີ້ແດດບໍ່ມີ ແຕ່ກະແສງເນາະ ແສງຍັງໄດ້ຢູ່ ຖ່າຍຮູບນີ້ກໍງາມໆເລີຍແຫຼະ ບັນຍາກາດດີຫຼາຍ. ກໍຊິປະມານນີ້ພີ່ນ້ອງ ຊ່ວງນີ້ກໍຈະຄຶກຄື້ນທຸກວັນເລີຍ ເປັນແບບນີ້ທຸກມື້ເລີຍ ຊ່ວງບ່າຍໆແບບນີ້. ໂອເຄພີ່ນ້ອງ ສຳລັບວິດີໂອນີ້ກໍຊິຂໍລາທ່ານຜູ້ຊົມໄປສ່ຳນີ້. ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທີ່ເຂົ້າມາຕິດຕາມຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ເຈີກັນຄລິບຕໍ່ໄປ ສະບາຍດີ.